ເປີດພາບມາພີ້ເດີພີ່ນ້ອງເດີ ບ່າວຊາຍກະຫາຍໜ້າຫາຍຕາມື້ໜຶ່ງພີ່ນ້ອງເອີຍ. ກະຊິເຂົ້າມາຫາທັງຕາແລະຍາຍພີ່ນ້ອງເອີຍ ບໍ່ໄດ້ເຂົ້າມາຫຼາຍມື້ຫຼາຍວັນພີ່ນ້ອງເອີຍ. ມາເບິ່ງເຮືອນຊານບ້ານຊ່ອງຂອງຕາຍາຍ ຕັ້ງແຕ່ບ່າວຊາຍເຮັດ ກະເຂົ້າມາສອງເທື່ອນີ້ພີ່ນ້ອງ ຕັ້ງແຕ່ເຮັດແລ້ວກະບໍ່ໄດ້ເຂົ້າອັບເດດທາງຍາຍເລີຍພີ່ນ້ອງເອີຍ. ມື້ນີ້ກະຊິມາອັບເດດທັງຕາແລະຍາຍ ແລ້ວມາຢາມຕາກັບຍາຍພີ່ນ້ອງເອີຍ. ເປັນເວລາດົນນານພີ່ນ້ອງເອີຍ ຈັກຍາຍເພິ່ນຊິຢູ່ເຮືອນຫຼືບໍ່ພີ່ນ້ອງເອີຍ ຄືແບບງຽບເຫງົາຢູ່ພີ່ນ້ອງເອີຍ. ຫັນໜ້າຕາມໃຫ້ເດີພີ່ນ້ອງເດີ. ກ່ອນອື່ນກໍກາບທັກທາຍສະບາຍດີພໍ່ແມ່ພີ່ນ້ອງເໝິດສູ່ຄູ່ສູ່ຄົນພີ່ນ້ອງ ບໍ່ວ່າຈະຢູ່ພາຍໃນ ຫຼືວ່າຕ່າງປະເທດ ກໍກາບທັກທາຍສະບາຍດີພໍ່ແມ່ພີ່ນ້ອງເດີ ພີ່ນ້ອງເດີ. ມື້ນີ້ມາຢ້ຽມຢາມຕາຍາຍພີ່ນ້ອງເອີຍ ແຕ່ວ່າສະພາບບ້ານຍາຍກໍຄືທີ່ບ່າວຊາຍເຮັດ ກະຊິບອກພໍ່ແມ່ພີ່ນ້ອງ ພີ່ນ້ອງເອີຍ ຈາກຜູ້ໃຫຍ່ເພິ່ນຝາກມາໃຫ້ບ່າວຊາຍເປັນສະພານບຸນເຮັດ ແຕ່ວ່າຍາຍເພິ່ນຕໍ່ເຕີມ ພີ່ນ້ອງເອີຍ ຕໍ່ເຕີມທາງຂ້າງແດ່ ພີ່ນ້ອງເອີຍ ເພາະວ່າຫຼາຍມື້ຫຼາຍອາທິດ ພີ່ນ້ອງ ບ່າວຊາຍບໍ່ໄດ້ເຂົ້າມາຫາທາງຍາຍເພິ່ນ ພີ່ນ້ອງເອີຍ. ເພິ່ນຢູ່ເຮືອນບໍ່ມື້ນີ້? ເພິ່ນຕໍ່ເຕີມທາງໜ້າແດ່. ຍາຍ ຢູ່ບໍ່ເຮືອນ? ມີຄົນຢູ່ເຮືອນບໍ່? ພີ່ນ້ອງເອີຍ ບໍ່ເຫັນຍາຍເພິ່ນ ດຽວໄປເອີ້ນເພິ່ນກ່ອນເດີ. ມາແຕ່ໃສ? ໂອ້ ສະບາຍດີເດີ. ສະບາຍດີ. ສະບາຍດີ. ຢູ່ຄົນດຽວມື້ນີ້? ແມ່ນແຫຼະ ຢູ່ຄົນດຽວ. ໂອ້ ມາຢ້ຽມຢາມ. ອັນນີ້ເຫັນສາວນິດເພິ່ນເຂົ້າມາມື້ວານນີ້. ໂອ້ ທາງ ມື້ວານນີ້ ບໍ່ແມ່ນບໍ່? ເຫັນ. ອ້າວ ເພິ່ນໃຫ້ເຂົ້າ ບໍ່ເຫັນບໍ່? ໃຫ້ນະ ອີແປ້ງ. ເອີ ນັ້ນແຫຼະ ສາວນິດ ເພິ່ນໃຫ້ເຂົ້າ. ເຫັນເພິ່ນມາຖ່າຍອັບເດດເຮືອນ ເລີຍທາງຜູ້ໃຫຍ່ເພິ່ນເຫັນ ເພິ່ນກໍເລີຍໃຫ້ບ່າວຊາຍເຂົ້າມາ ມາເບິ່ງເຮືອນຊານຂອງຍາຍຫັ້ນນະ. ຄືແບບວ່າຕໍ່ເຕີມຫຼາຍເຕີບເນາະ. ໂດຍ. ຄືຊິເປັນສະພາບເດີມອີກບັດນີ້. ບໍ່ແຫຼະ ນີ້ກໍບໍ່ ນີ້ມັນຮົ່ວຊະວ່າ. ມັນຮົ່ວບໍ່? ເອີ ມັນພະຮົ່ວຊະເອີຍ. ຈັ່ງໃດຈັ່ງໄປຮົ່ວ? ຫຼືວ່າມັນເປັນແນວໃດ ຢູ່ໃສ? ຕົວນັ້ນຫັ້ນມັນບໍ່ແຈບ ມັນບໍ່ແຈບ ຫຼືວ່າມີແຕ່ຊິໃສ່ ອັນພະເຈົ້າຖອດ ບັກຄືແປນນີ້ ບາງເທື່ອບໍ່ແປະ ບໍ່ເປະ ແບບວ່າຖ້າທົບນີ້ບໍ່? ເອີ. ໂອ້ ຄັນຊັ້ນມີແຕ່ເອົາອອກແລ້ວກໍທົບ. ບໍ່ ໃສ່ໄມ້ແປ້ນທົບໃໝ່ກໍໄດ້ຄືກັນ. ນັ້ນແຫຼະ ເພິ່ນມຸງເພິ່ນເອົາເປັນນອນດອກ ປຽກໝົດຂ້າງທາງນີ້ ເພິ່ນວ່າ ເວລາລົມມັນພັດຫັ້ນ. ປຽກ ມັນປຽກແຕ່ບ່ອນປ່ອງນີ້ວ່າມັນເຂົ້າບໍ່? ເອີ. ໂອ້ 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 ດຽວໃສ່ໄມ້ແປ້ນເອົາ ນັ້ນນະເດີ. ໂດຍ. ເພາະວ່າເພິ່ນຢາກໃຫ້ແບບເປັນຊົງເດີມຫັ້ນນະ. ເອີ. ແບບວ່າໃຫ້ມັນ ແບບວ່າເບິ່ງມັນສະອາດສະອ້ານ. ໂດຍ. ເພາະວ່າມັນຢາກຮົກແຮງ ອະນາໄມແດ່ເດີ ເຮືອນຊານບ້ານຊ່ອງ ເພາະວ່າຜູ້ໃຫຍ່ ຮົກອີກ ຂອບໄປທາງແລ້ວນີ້ແຫຼະ. ແຕ່ວ່າເຄື່ອງເພິ່ນກໍມ້ຽນຢູ່ກະລຸມກະລາງ ພີ່ນ້ອງເອີຍ. ເຄື່ອງ ແຕ່ວ່າເທິງເຮືອນ ໄປເບິ່ງທາງໜ້າ ເອົ້າ ກິນລະເຂົ້ານ້ຳ ເອົ້າ ຍັງ ປາທູເດີ ອັນໜຶ່ງເຂົ້ານະ ປາທູສາມໂຕ. ເອີ ຂອບໃຈນະ. ຖ້າຮັກສາດີໆ ເພິ່ນກໍຍັງຊິຊ່ອຍດອກ ເພິ່ນວ່າ. ເພິ່ນວ່າຊິຊ່ອຍເຮັດຫ້ອງນ້ຳ ຫຼືວ່າໄຟ ໄຟກັບຫ້ອງນ້ຳນີ້ ຍາຍຢາກໄດ້ຫຍັງ? ໄຟກັບຫ້ອງນ້ຳ ຢາກໄດ້ຫ້ອງນ້ຳຫຼາຍ ໆ ຢາກໄດ້ຫ້ອງນ້ຳ. ໂດຍ. ແຕ່ວ່າເບິ່ງກ່ອນ ຖ້າເປັນເຮືອນສະອາດສະອ້າງ ເພິ່ນອາດຈະຊ່ອຍ ເພິ່ນວ່າ. ແຕ່ວ່າຍັງບໍ່ທັນຮູ້ ຍັງບໍ່ທັນແນ່ນອນເດີ. ເພິ່ນໃຫ້ມາອັບເດດ ຫຼືວ່າມາຖ່າຍເບິ່ງຂ້າງນອກຂ້າງຫຼັງນີ້ແຫຼະ. ດຽວຊິໄປເບິ່ງ. ນີ້ກະທາງຍາຍເພິ່ນຕໍ່ເຕີມ ພີ່ນ້ອງເອີຍ. ຕໍ່ເຕີມມັນຮົ່ວ ເພິ່ນວ່າມັນຮົ່ວບ່ອນນີ້ ບ່ອນນີ້ ເບື້ອງນັ້ນບໍ່? ເບື້ອງທີ່ວ່າໃສ່ອັນນັ້ນບໍ່? ສອບ ໂອ້ ມີແຕ່ຊິເອົາໄມ້ແປ້ນເປິນີ້ກະບໍ່ເຂົ້າແລ້ວເນາະ ບັດນີ້ເນາະ. ຖ້າວ່າໃສ່ໄມ້ແປ້ນເປິນີ້ກະໂອເຄເນາະ. ມີແຕ່ວ່າຖ້າໃສ່ໄມ້ແປ້ນແລ້ວກະເອົາອອກໄດ້ບໍ່? ຂ້າງນອກນີ້ ນີ້ ຕົວມຸງນີ້ ໄດ້ຢູ່ດອກ ເພາະວ່າເພິ່ນຢາກເບິ່ງເປັນ ເປັນຊົງນະ ມັນເກາະແບບນີ້ແບບນັ້ນ ມັນບໍ່ຄື ແມ່ນ ເຮືອນ ແມ່ນນະ ໄກ່ ໂອ້ ພຸ້ນ ເຄື່ອງຄືຫຼາຍແທ້ບັດນີ້ ເຄື່ອງ ໂອ້ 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 ເຄື່ອງເຕັມໝົດເນາະ ນີ້ຄືເຮັດແບບນີ້ ຕ້ອງອຽມບໍ່ນີ້? ເອີ ໂອ້ ອຽມເອົາ ຄືບໍ່ປະເລີຍ ມັນໃຫ້ລົມພັດລົມເຂົ້າ ເອີ ປະຕ້ອງອຽມຕົວນີ້ ໂອ້ຍ ມັນລົມເຂົ້າເລີຍ ບໍ່ຢາກໃຫ້ລົມເຂົ້າ ແມ່ນແຫຼະ ເພາະມັນເຢັນ ແນວໃດ? ເພາະມັນເຢັນຫັ້ນນະ ເຮົາຢູ່ຮ້ອນນະ ໃຫ້ລົມພັດຕື່ເຕະເຮົາ ປິດນີ້ມັນຊິເຂົ້າບໍ່ຊັ້ນ? ເຮົາເຮັດອັນນີ້ຫັ້ນ ມັນເຂົ້າຄືກັນ ຄັນເຮົາເຮັດເຂົ້າຕົງນີ້ ຄືວ່າປະໝົດເລີຍແບບເກົ່າມັນ ມັນຊິເປັນແນວນີ້ ໄກ່ມັນກໍເຂົ້າແລ້ວແບບນີ້ນີ້ ບໍ່ ຄັນອັດນີ້ອັດບໍ່ເຂົ້າດອກ ເຕົາເລີຍ ເພາະວ່າໃສ່ຕາໜ່າງມັນກໍໂອເຄແລ້ວ ຖ້າໃສ່ຕາໜ່າງ ນີ້ກໍມັນບໍ່ເຂົ້າ ຄັນຫາລົມນີ້ບໍ່ເຂົ້າ ອັດຕູ້ຕົວນັ້ນໝົດ ອັນນີ້ໝົດບໍ່ເຂົ້າ ນີ້ກໍເຮືອນຄົວພີ່ນ້ອງເອີຍ ເພິ່ນ ຕົວນີ້ເຮືອນຄົວນີ້ເພິ່ນເກາະເອງພີ່ນ້ອງເອີຍ ເຮືອນຄົວ ຕົວນີ້ໃສ່ສັງນີ້? ເຂົາວ່າຢາກໂຕ່ງນ້ຳນີ້ໄດ໋ນີ້ນະ ໂຕ່ງນ້ຳຝົນຕົກ ເອີ ຄົນລ້າງຕົວລ້າງເສຍ ໂອ້ ອັນນັ້ນນະ ຢາກເຮັດນະ ເພິ່ນວ່າ ວ່າຢາກໄດ້ລະ ໂດຍ ນີ້ເຮືອນຄົວ ຂ້ອຍຄິດວ່າ ແບບວ່າບ່ອນເຮືອນຄົວນີ້ບໍ່ແອ້ມ ເພາະເຮັດແບບບ່ອນລ້າງຖ້ວຍເລີຍຫັ້ນນະ ຢາກໃຫ້ຝົນຕົກມັນກໍລົງເລີຍວ່ານັ້ນ ປົກກະຕິກະ ມັນກະຊິງາມແດ່ ຖ້າແບບນີ້ມັນກະຊິເປັນແບບຊົງເດີມອີກໄດ໋ນີ້ ສຳວ່າບໍ່ໄດ້ຕໍ່ເຕີມເລີຍໄດ໋ນີ້ ເອີ ແອ້ມເລີຍ ລົມພັດ ລົມພັດໄຟໄດ້ກໍດີ ຈົມ ແປວ່າດັງໄຟຢູ່ບ່ອນແຈຫັ້ນເດ້ ໝ່ອງມຸມທີ່ວ່ານັ້ນ ມັນກໍບໍ່ພັດແລ້ວໝ່ອງມຸມນັ້ນ ພີ່ນ້ອງເອີຍ ເພິ່ນຕໍ່ເຕີມ ຢາກວ່າຫຼາຍເຕີບຢູ່ເດ້ ມາ ຊິຖ່າຍໃຫ້ພໍ່ແມ່ພີ່ນ້ອງເພິ່ນໄດ້ເບິ່ງເດີ ມີແຕ່ກິນແລ້ວບໍ່ເຂົ້ານ້ຳ? ຍັງນະ ເຂົ້າມາຊ່ວຍນີ້ ກິນໂລດປາທູຫັ້ນ ຖ້າຢາກກະ ຖ້າຫິວຍາມໃດກະກິນ ພີ່ນ້ອງເອີຍ ແຕ່ວ່າດິນນີ້ກະ ຂ້າງຫຼັງນີ້ ພີ່ນ້ອງເອີຍ ດິນຂອງຍາຍ ສ່ວນກາເຟ ກາເຟນີ້ຈະເປັນທາງນີ້ເພິ່ນຈະປູກກາເຟມິກ ພີ່ນ້ອງເອີຍ ກາເຟມິກ ຕົ້ນໃຫຍ່ດີ ພີ່ນ້ອງເອີຍ ກາເຟມິກຂອງຍາຍເພິ່ນ ເພິ່ນປູກທາງຫຼັງເຮືອນ ພີ່ນ້ອງເອີຍ ນິດດຽວນີ້ແຫຼະ ດິນເພິ່ນກະທາງຫຼັງເຮືອນ ປູກກາເຟໃສ່ ຈັກເພິ່ນເກັບໄດ້ເທົ່າໃດກໍບໍ່ຮູ້ ພີ່ນ້ອງ ບໍ່ໄດ້ຖາມທາງເພິ່ນ ຂ້າງເຮືອນ ທາງຫຼັງ ໂອ້ ພີ່ນ້ອງເອີຍ ໄປເບິ່ງ ເປັນຂ້າງຫຼັງ ຈະເປັນຊົງຂ້າງຫຼັງນີ້ ເພິ່ນຕໍ່ເຕີມ ພີ່ນ້ອງ ຕໍ່ເຕີມອອກມາ ແຕ່ວ່າຂ້າງຫຼັງນີ້ບໍ່ໄດ້ຕໍ່ເຕີມ ຍັງທໍ່ເກົ່າ ພີ່ນ້ອງເອີຍ ເຮືອນຍາຍ ນີ້ເຮືອນຄົວ ເພິ່ນກໍອອກມາ ພີ່ນ້ອງເອີຍ ກໍຊິເຮັດເຮືອນຄົວໃຫ້ເພິ່ນຢູ່ ແຕ່ວ່າຍາຍເພິ່ນເຮັດແລ້ວແລ້ວມາ ເພິ່ນກໍອອກມາ ພີ່ນ້ອງເອີຍ ໂອ້ ພີ່ນ້ອງເອີຍ ຊົງເກົ່າເຮືອນຍາຍກໍອາດຈະເປັນແບບນີ້ທຳອິດ ພີ່ນ້ອງເອີຍ. ຊົງເກົ່າເຮືອນຍາຍເພິ່ນຈະແອ້ມແບບນີ້ແຫຼະ ແອ້ມແບບທີ່ວ່າມີຈ່ອງປ່ອງ ຫຼືວ່າຈ່ອງປ່ອງ. ເຄື່ອງຫຼາຍພີ່ນ້ອງເອີຍ ເຄື່ອງຍາຍ ເພິ່ນຈະປະຢູ່ລຸ່ມ ເຄື່ອງເພິ່ນເຕັມ. ໂຕນີ້ກະຖ້າວ່າບ່າວຊາຍຊິເຂົ້າມາອັບເດດນີ້ກະ ເພາະວ່າຍາຍເພິ່ນວ່າມັນພະ ພີ່ນ້ອງເອີຍ ມັນພະບ່ອນໝ່ອງກະສອບນະ ຝົນມັນຕົກມັນຈະເຂົ້າໝ່ອງປ່ອງ ພີ່ນ້ອງເອີຍ. ບ່າວຊາຍບໍ່ໄດ້ເໜັບ ບໍ່ໄດ້ເອົາໄມ້ແປ້ນທີ່ວ່າເໜັບເທິງນີ້ນະ ພີ່ນ້ອງເອີຍ ເໜັບກ່ອນແລ້ວຈຶ່ງຕອກນະ ພີ່ນ້ອງເອີຍ. ບ່າວຊາຍບໍ່ໄດ້ເໜັບ ແຕ່ວ່າຖ້າເໜັບກໍຕ້ອງໄດ້ໃສ່ໄມ້ມັນໜ້ອຍໆກໍໄດ້ ພີ່ນ້ອງ ເໜັບບໍ່ໃຫ້ຝົນມັນເຂົ້ານະ ຄືແບບນີ້ມັນຈະເຂົ້າ ພີ່ນ້ອງເອີຍ ຂອງຍາຍເພິ່ນຊິເຂົ້າ. ຖ້າໃສ່ໄມ້ແປ້ນອີກແຜ່ນໜຶ່ງນີ້ ມັນກະຊິໄຫຼບໍ່ໄດ້ ມັນກະຊິໄຫຼຕາມໄມ້ແປ້ນມາເລີຍ ພີ່ນ້ອງເອີຍ. ຍາຍເພິ່ນເກາະບັງ ພີ່ນ້ອງເອີຍ ບັງຝົນເພິ່ນວ່າ ແຕ່ວ່າບັງຝົນອັນນີ້ທີ່ບ່ອນປ່ອງຫັ້ນ ແຕ່ວ່າຄືແບບຫຼາຍ ເພິ່ນເກາະອອກມາຫຼາຍແຮງ ເພິ່ນເກາະອອກມາຢາກສ່ຳເກົ່າເລີຍ ສ່ຳທີ່ວ່າບ່າວຊາຍມ້າງມື້ນັ້ນເລີຍ ພີ່ນ້ອງເອີຍ ມ້າງຕອນນັ້ນ. ແຕ່ວ່າຖ້າເພິ່ນ ຫຼືວ່າເພິ່ນເອົາໄມ້ຫຍັງ ຫຼືວ່າເອົາຫຍ້າປົກໜ້ອຍໜຶ່ງກະອາດຈະໄດ້ ພີ່ນ້ອງເອີຍ ແຕ່ວ່າເພິ່ນເກາະອອກມາເພື່ອມີຕຽງອີກ ເຮັດຕຽງອີກ ພີ່ນ້ອງເອີຍ ຫຼາຍ ຕໍ່ເຕີມ ດົນເຕີບ ບ່າວຊາຍບໍ່ໄດ້ເຂົ້າມາຕໍ່ເຕີມ ຫຼາຍເຕີບ ພີ່ນ້ອງເອີຍ. ໄປ ດຽວຂຶ້ນໄປເບິ່ງທາງເທິງ ພີ່ນ້ອງເອີຍ. ໄກ່ບໍ່ໄດ້ຂຶ້ນມາບໍ່? ບໍ່ ເຂົາວ່າໄກ່ແບບບໍ່ໄດ້ຂຶ້ນເຮືອນຂຶ້ນຊານບໍ່ນີ້? ເອີ ຂຶ້ນກໍໜ້ອຍໜັກຫັ້ນແຫຼະ. ໜ້ອຍໜັກແລ້ວບໍ່ດຽວນີ້? ເອີ. ມີແຕ່ວ່າບໍ່ໃຫ້ໄກ່ຂຶ້ນເຮືອນຂຶ້ນຊານເດີ ຢ້ານຂີ້ກອກຂີ້ໄກ່ຫັ້ນແຫຼະ. ບ່ອນຊານ ພີ່ນ້ອງເອີຍ ແຕ່ວ່າທາງໃນພຸ້ນບໍ່ມີເຄື່ອງ ທາງນອກນີ້ເຕັມເຄື່ອງ ຈັກມາແຕ່ໃສເນາະ. ໂອ້ ຄືວ່າຄົນລົງໝົດແຫຼະ. ເຕັມໝົດເຄື່ອງ ພີ່ນ້ອງເອີຍ. ມີແຕ່ເກັບມ້ຽນເປັນລະບົບລະບຽບເດີບັດນີ້ເດີ. ເກັບມ້ຽນເປັນລະບົບລະບຽບ ເພາະວ່າຍັງຊິເຂົ້າມາເລື້ອຍໆໄດ໋ບັດນີ້ໄດ໋. ເກັບມ້ຽນເປັນລະບົບລະບຽບ ເພາະວ່າຜູ້ໃຫຍ່ເພິ່ນຢາກເບິ່ງຢາກເຫັນນະເດີ. ເກັບມ້ຽນເປັນລະບົບລະບຽບ ພີ່ນ້ອງເອີຍ. ນີ້ກະປະຕູໜ້າຕ່າງບໍ່ນີ້? ເອີ ເຮັດໃໝ່ ເອົາສັງກະສີແອ້ມອີກເນາະບັດນີ້. ໂອ້ ພີ່ນ້ອງເອີຍ ບ່າວຊາຍເຮັດຍັງບໍ່ຄັກບັດນີ້. ໃສ່ ເພິ່ນວ່າມັນກວ້າງ ໄດ້ກັນຢູ່ ໄດ້ຍາກ. ໃສ່ຕາໜ່າງໃຫ້ງາມໆ ຈົບງາມໆ ແລ້ວລຽບຮ້ອຍເລີຍ ລົມພັດເຢັນຈ້ວຍນອນໜ້າຕ່າງ ນອນໜ້າຕ່າງກໍລົມເຢັນ ນີ້ລົມຊິເຂົ້າແນວໃດ ປ່ອງອຽນໜ້ອຍໆນີ້. ໂອ້ ຈັກຊິຄຶດແລ້ວບັດນີ້. ແຮງລົມພັດລົມເຂົ້າກໍດີ ແຕ່ວ່າເຮັດຫຍັງຫະ? ໜຶ້ງເຂົ້າ. ໂອ້ ທັນໄດ້ໜຶ້ງເຂົ້າ ມາຊ່ວຍ ມາຊ່ວຍ. ເຂົາໄປຂໍຈະແຕ່ງຢູ່ບ້ານ. ໂອ້ ໄປຂໍເຂົ້າໝູ່. ເອີ ມາປິດຕອນເຊົ້າກາງເວັນວ່າ. ເຂົ້າເບິດແລ້ວ. ເບິດແລ້ວເຂົ້າ. ເອີຍ ເຂົ້າກິນກໍບໍ່ມີ. ແຕ່ວ່າເຮືອນນີ້ຕໍ່ເຕີມດຸເນາະ. ແມ່ນ ເພິ່ນເອງລະຢາກແປງໃຫ້ເພິ່ນໝົດເອງລະ. ເອີ ພີ່ນ້ອງເອີຍ ໄດ້ກໍເພິ່ນຢາກເຮັດໝົດ ເພິ່ນຢາກໄດ້ ເພິ່ນຢາກເຮັດ. ແຕ່ບ່າວຊາຍຄິດນີ້ ໝ່ອງນີ້ນີ້ເຮັດບ່ອນທີ່ວ່າແບບນີ້ນະ ບ່ອນທີ່ວ່າປະນ້ຳນະ ບ່ອນທີ່ວ່າດັງໄຟຢູ່ຫັ້ນ ນອກເປິງຫັ້ນ ມັນກະໂອເຄແລ້ວ ສ່ຳນັ້ນກະງາມແລ້ວ. ນີ້ຊິບໍ່ເປັນຊິຢູ່ ຢູ່ນີ້ແຫຼະນີ້ ແມ່ນບໍ່? ແມ່ນ ໆ. ຢູ່ໄດ້ຫັ້ນ ບ່ອນນອກເປິງຫັ້ນບໍ່ໄດ້ຢູ່. ເອີ ນ້ອຍເຊື່ອເພິ່ນຢູ່ ເອົາເພິ່ນຢູ່ແລ້ວ ຕະໜວກ ເພິ່ນມັກຢູ່. ເພິ່ນມັກນອນຢູ່. ບໍ່ໄດ້ຢູ່ບ່ອນຫັ້ນ ມາຢູ່ແຕ່ໝ່ອງນີ້ ຢູ່ແຖວນີ້ ຢູ່ຄືກັນ ເພິ່ນຢູ່ໝົດ. ເວລາເພິ່ນຢາກໄປນັ່ງນອນ ເພິ່ນໄປນອນຢູ່ຫັ້ນ. ມີແຕ່ອະນາໄມ ລະບົບລະບຽບງາມໆເດີ. ປະຕູພີ່ນ້ອງເອີຍ ປະຕູເຮືອນ ປະຕູເຮືອນຍາຍ ໝວດແບບວ່າໝວດເລື່ອນເອົາ. ອໍ ນະ ສົ່ງໝວດໃໝ່ປະຕູ ເພາະວ່າເພິ່ນຜະລິດຕິດສ້າງນີ້ໄດ້ເບິດ. ໂອ້ຍ ຄັກເນາະ. ຄັກບາດນີ້ພີ່ນ້ອງເອີຍ. ບໍ່ ມັນບໍ່ໄດ້ໂຕ ມັນບໍ່ອັດ ມັນບໍ່ຂຶ້ນກໍຊ້ຳນີ້. ຍາກ ມີແຕ່ຫອຍເອົາອັນນີ້. ຕໍ່ເຕີມ ຢາກວ່າ ຢາກເຂົ້າແບບຊົງເດີມເລີຍນີ້ ຄືຊົງຕະກີ້ເລີຍໄດ໋ນີ້. ຢາກໄດ້ແບບນີ້ບໍ່? ຈັກແຫຼະ ໜົວເພິ່ນວ່າຢູ່ໄດ້ ຄືກະເພື່ອນໝົດ ຕັ້ງເພື່ອນ ເພື່ອນ ເພື່ອນແອບເພື່ອນ. ຕາມໃຈເດີ. ວ່າບໍ່ວ່າບໍ່ກ້າ ຂ້ອຍກໍບໍ່ກ້າ ຈະເຮັດປະຕູນີ້ກໍບໍ່ຕົວະດອກ ຂໍເຮັດ. ບອກເປັນມັນອັດ. ພີ່ນ້ອງເອີຍ ນ້ອງນີ້ກໍເພື່ອນໝົດເລີຍ ແຕ່ລົມພັດໃດກໍບໍ່ທຸກເຂົາ. ເຮືອນຊານພີ່ນ້ອງເອີຍ ເຮືອນຊານຕາຍາຍ. ໂອເຄເດີ ຢູ່ດີມີແຮງ. ພີ່ນ້ອງເອີຍ ເຮືອນຊານເພິ່ນກະຕໍ່ເຕີມຄືທີ່ວ່າແຫຼະພີ່ນ້ອງເອີຍ. ທາງບ່າວຊາຍກະ ເຈົ້ານັ້ນແຫຼະກະອັບເດດ ຫຼັງຈາກທີ່ເຮັດແລ້ວແຫຼະພີ່ນ້ອງເອີຍ. ຖ້າເພິ່ນຕໍ່ເຕີມຫຍັງກະບາງທີກະ ເພາະວ່າເປັນຂອງເຮືອນຍາຍພີ່ນ້ອງເອີຍ ເວົ້າສ່ຳໃຫ້ເພິ່ນຮັກສາບົວລະບັດທີ່ວ່າຜູ້ໃຫຍ່ເພິ່ນເຮັດຫັ້ນນະພີ່ນ້ອງເອີຍ ເພື່ອວ່າຢ່າໃຫ້ຜູ້ໃຫຍ່ເພິ່ນເສຍໃຈພີ່ນ້ອງເອີຍ. ກໍມາບອກຍາຍເພິ່ນອະນາໄມໃຫ້ມັນເປັນລະບົບລະບຽບ ຫຼືວ່າທີ່ວ່າຜູ້ບ້ານ ບັດແລ້ວ ບາງທີຊ່ອງເພິ່ນເຂົ້າມາຫຍັງ ເພິ່ນກໍຈະຮູ້ວ່າຜູ້ໃຫຍ່ທາງບ່າວຊາຍ ຫຼືວ່າທາງຜູ້ໃຫຍ່ເພິ່ນຢູ່ຕ່າງປະເທດເຮັດໃຫ້ ເພາະວ່າເພິ່ນເຮັດກະ ພີ່ນ້ອງເອີຍ ກະຄືວ່າແຫຼະ ເພິ່ນກະຊ່ວຍຍາຍ ພີ່ນ້ອງເອີຍ ອີ່ຕົນແຫຼະ ບໍ່ມີເຮືອນມີຊານ ພີ່ນ້ອງເອີຍ. ເພາະວ່າຍາຍເພິ່ນກະຝົນຕົກຫຍັງກະປຽກ ຫຼືວ່າຕຸມຸບຕິມິບຫັ້ນນະ ພີ່ນ້ອງເອີຍ ເຮືອນມັນບໍ່ເປັນຊົງເປັນໂໝດຫັ້ນນະ ພີ່ນ້ອງເອີຍ. ເອົ້າ ມີແຕ່ວ່າເບິ່ງພຽງເທົ່ານີ້ແຫຼະ ພີ່ນ້ອງເອີຍ. ຕໍ່ເຕີມກະຫຼາຍເຕີບ ພີ່ນ້ອງເອີຍ. ທາງຜູ້ໃຫຍ່ເພິ່ນເຮັດກະ ບາງທີບາງຊ່ອງບາງຫຍັງເພິ່ນເຂົ້າມາ ເພິ່ນກະຊິຮູ້ວ່າໃຜເປັນຄົນເຮັດ ຫຼືວ່າໃຜເປັນຄົນທີ່ວ່າຊ່ວຍເຮັດບຸນນະ ພີ່ນ້ອງເອີຍ ເຮັດບຸນ ຫຼືວ່າທຳບຸນໃນການສ້າງບ້ານໃຫ້ຍາຍ ເພິ່ນກະເຮັດ ພີ່ນ້ອງເອີຍ. ເພາະວ່າເຮັດໄປມັນກະຕ້ອງແບບວ່າ ຢາກໃຫ້ມັນຄືເກົ່າຫັ້ນນະ ພີ່ນ້ອງເອີຍ. ອັນໃດທີ່ວ່າມັນປຽກກະມີແຕ່ບອກ ໃຫ້ຍາຍເພິ່ນບອກ ບ່ອນໃດມັນປຽກ ເຮົາກະຊິໄດ້ຕໍ່ເຕີມຫັ້ນນະ ພີ່ນ້ອງເອີຍ. ແຕ່ນີ້ຍາຍເພິ່ນວ່າມັນປຽກໝ່ອງນີ້ ແຕ່ວ່າປຽກແລ້ວເພິ່ນກະຊິໃສ່ ແລ້ວເພິ່ນກະຊິເອົາອອກກະໄດ້ ພີ່ນ້ອງເອີຍ. ແຕ່ນີ້ເພິ່ນໃສ່ແບບປິດ ບໍ່ໃຫ້ມັນປຽກ ບໍ່ໃຫ້ມັນພະ ເພິ່ນວ່າ. ເຮົາກະບໍ່ຮູ້ນຳເພິ່ນ ພີ່ນ້ອງເອີຍ ເພາະຝົນຕົກ ອາກາດຝົນ ຜູ້ໃຫຍ່ມາກະ ຊົງຜູ້ໃຫຍ່ນີ້ກະຊິບໍ່ມີເລີຍ ພີ່ນ້ອງເອີຍ ຊົງແຕ່ວ່າຜູ້ໃຫຍ່ເພິ່ນຕໍ່ເຕີມ ເພາະວ່າມັນຊິປິດເບິດ ຜູ້ໃຫຍ່ເພິ່ນກະຊິໝົດກຳລັງໃຈ ພີ່ນ້ອງ ໃນການທີ່ວ່າຊ່ວຍເຫຼືອ. ຈັ່ງໃດກະມີແຕ່ວ່າເບິ່ງໄປນຳກັນ ພີ່ນ້ອງເອີຍ ເພາະວ່າຍາຍເພິ່ນກະຄືທີ່ວ່າແຫຼະ ເພິ່ນມັກຕໍ່ເຕີມ ພີ່ນ້ອງເອີຍ. ເພາະວ່າເຮືອນຍາຍເຮົາກະຊິເອົາຫຼາຍກະບໍ່ໄດ້ ພີ່ນ້ອງເອີຍ. ຍາຍເພິ່ນມັກແນວໃດກະໃຫ້ເພິ່ນເຮັດແນວນັ້ນ ພີ່ນ້ອງເອີຍ. ມີແຕ່ວ່າຄລິບນີ້ກະເບິ່ງພຽງແຕ່ເທົ່ານີ້ເດີ ພີ່ນ້ອງເດີ. ບໍລິເວນເຮືອນຊານບ້ານຊ່ອງຂອງຍາຍກະຊິຖ່າຍໃຫ້ພີ່ນ້ອງເພິ່ນໄດ້ເບິ່ງ ໄດ້ຊົມ ເພາະວ່າເຮືອນຍາຍກະຖືວ່າແຫຼະ ພີ່ນ້ອງເອີຍ ເຄື່ອງນຸ່ງບໍ່ຫຼາຍເຄື່ອງ ແຕ່ວ່າເພິ່ນບໍ່ໄດ້ຊູໃສ່ດອກ ພີ່ນ້ອງເອີຍ. ເຄື່ອງນຸ່ງເຄື່ອງຫຍັງພຸ້ນ ເພິ່ນຈະປະຢູ່ລຸ່ມຫຼາກຫຼາຍ ພີ່ນ້ອງເອີຍ. ໄມ້ຕອກຄອກຕາ ກະເພກະພົມ ພີ່ນ້ອງເອີຍ ກະເພວິກຫຍັງເຕັມ ພີ່ນ້ອງເອີຍ. ມີແຕ່ວ່າຄລິບນີ້ບ່າວຊາຍກະຊິຈົບໄປພຽງເທົ່ານີ້ກ່ອນ ພີ່ນ້ອງເອີຍ. ກະຈັ່ງໃດກະຝາກເປັນກຳລັງໃຈໃຫ້ບ່າວຊາຍເດີ ພີ່ນ້ອງເອີຍ. ບໍ່ໄດ້ອັດຄລິບມາສອງມື້ເຕັມໆ ພີ່ນ້ອງເອີຍ ເປັນບໍ່ສະບາຍ ພີ່ນ້ອງເອີຍ. ນີ້ກະມາອັບເດດທາງຍາຍເພິ່ນກ່ອນ ພີ່ນ້ອງເອີຍ ແລ້ວກະຊິອອກໄປຫາທາງນ້ອງ ຈັນທະນາ ພີ່ນ້ອງ. ຈັ່ງໃດກໍຝາກໄປເບິ່ງຄລິບບ່າວຊາຍຊິໄປກັບບ່າວມິກ ພີ່ນ້ອງເອີຍ. ມື້ນີ້ເຂົ້າໄປຫານ້ອງຈັນທະນາກ່ອນ ພີ່ນ້ອງເອີຍ ແລ້ວກະນ້ອງພິນ ພີ່ນ້ອງເອີຍ. ຊິໄປຫານ້ອງພິນນີ້ ຊິໄປແຈ້ງຂ່າວດີໃຫ້ທາງນ້ອງພິນ ພີ່ນ້ອງເອີຍ ເພາະວ່າມີທາງຜູ້ໃຫຍ່ເພິ່ນຢາກຊ່ວຍ ຫຼືວ່າທຳບຸນ ພີ່ນ້ອງເອີຍ ທຳບຸນໃຫ້ພໍ່ນ້ອງ ນ້ອງພິນຫັ້ນນະ ພີ່ນ້ອງເອີຍ. ມີແຕ່ວ່າຄລິບນີ້ກໍບ່າວຊາຍກໍຊິຈົບຄລິບພຽງເທົ່ານີ້ກ່ອນເດີ ພີ່ນ້ອງເດີ. ພົບພໍ້ກັນໃໝ່ EP ໜ້າ ພີ່ນ້ອງ. ຈັ່ງໃດກໍຂໍອວຍພອນໃຫ້ພໍ່ແມ່ FC ທຸກທ່ານຈົ່ງມີແຕ່ຄວາມສຸກຄວາມຈະເລີນ, ປາດຖະໜາສິ່ງໃດກໍຂໍໃຫ້ໄດ້ສິ່ງນັ້ນ ໃຫ້ສົມປາດຖະໜາ, ຄວາມເຈັບຢ່າໄດ້ ຄວາມໄຂ້ຢ່າມີ ໃຫ້ລ່ຳໃຫ້ລວຍເບິດສູ່ຜູ້ສູ່ຄົນເດີ ພີ່ນ້ອງເດີ. ໄປ ພົບພໍ້ກັນໃໝ່ EP ໜ້າ ພີ່ນ້ອງ. ຄລິບນີ້ກໍຊິຂໍກ່າວຄຳວ່າສະບາຍດີເດີ ພີ່ນ້ອງເດີ. ໄປ ບາຍບາຍ ພໍ້ກັນໃໝ່ໃນຄລິບໜ້າເດີ ພີ່ນ້ອງເດີ. ຈັ່ງໃດກໍຝາກເປັນກຳລັງໃຈໃຫ້ບ່າວຊາຍແດ່ເດີ ພີ່ນ້ອງເດີ ເພື່ອມີກຳລັງຈິດກຳລັງໃຈໃນການຖ່າຍຄລິບ ພີ່ນ້ອງ. ໄປ.